ຊາຍໜຸ່ມດວງສວຍ ລົດຈັກເກີດອຸບັດຕິເຫດ ເຈົ້າໜ້າທີ່ເຂົ້າຊ່ວຍເຫຼືອ ແຕ່ວ່າກວດພົບຂອງກາງທີ່ກ່ຽວໂຍງກັບຄະດີເລື່ອງຂອງການປຸ້ນຮ້ານຄຳ ທີ່ເຄີຍຕົກເປັນຂ່າວໂດ່ງດັງໃນເມື່ອປີກ່ອນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຊາຍໜຸ່ມດວງສວຍທີ່ວ່າລົດຈັກເກີດອຸບັດຕິເຫດ ແຕ່ວ່າເຈົ້າໜ້າທີ່ໄດ້ເຂົ້າໄປຊ່ວຍເຫຼືອ ແລະ ໄດ້ກວດພົບຂອງກາງທີ່ກ່ຽວໂຍງ ຫຼືວ່າເຊື່ອມໂຍງກັບຄະດີເລື່ອງຂອງການປຸ້ນຮ້ານຄຳ ທີ່ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ ທີ່ວ່າເກີດຂຶ້ນຕັ້ງແຕ່ປີກາຍນີ້ ເຊິ່ງຕອນນັ້ນຂ່າວງຽບຫາຍໄປ. ເຈົ້າໜ້າທີ່ກອງບັນຊາການ ປກສ ເມືອງອຸທຸມພອນ ແຂວງສະຫວັນນະເຂດ ສາມາດຂະຫຍາຍຜົນຄະດີສຳຄັນ ຫຼັງຈາກເກີດອຸບັດຕິເຫດລົດຈັກລົ້ມ ຈົນພົບຫຼັກຖານສຳຄັນ ກໍຄືລູກປືນອາກາຈຳນວນ 104 ນັດ ເຊິ່ງກາຍເປັນຈຸດເລີ່ມຕົ້ນໃນການສືບສວນ ແລະ ກໍນຳໄປສູ່ການເປີດເຜີຍເຄືອຂ່າຍຜູ້ພົວພັນໃນຄະດີເລື່ອງຂອງການປຸ້ນຮ້ານຄຳ. ຈາກການສືບສວນ ແລະ ກໍຂະຫຍາຍຜົນຢ່າງຕໍ່ເນື່ອງ, ເຈົ້າໜ້າທີ່ສາມາດກັກຕົວຜູ້ທີ່ວ່າພົວພັນໄດ້ສີ່ຄົນ ເພື່ອນຳມາສອບສວນ, ພ້ອມທັງສາມາດຈັບກຸມທ້າວ ສີສະໄໝ ຜູ້ທີ່ວ່າຖືກກ່າວຫາວ່າມີສ່ວນໃນການປຸ້ນຮ້ານຄຳທີ່ວ່າໂດ່ງດັງທີ່ເກີດຂຶ້ນໃນປີທີ່ແລ້ວ ທີ່ຕັ້ງຢູ່ຕະຫຼາດບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ສຳເລັດ. ໃນລະຫວ່າງການປະຕິບັດງານ, ເຈົ້າໜ້າທີ່ຍັງສາມາດຍຶດຂອງກາງຫຼາຍລາຍການ ປະກອບມີປືນອາກາໜຶ່ງກະບອກ, ປືນສັ້ນໜຶ່ງກະບອກ, ລູກປືນຈຳນວນໜຶ່ງ, ໂທລະສັບມືຖື ແລະ ກໍລົດຈັກທີ່ຄາດວ່າໃຊ້ໃນການກໍ່ເຫດ ເພື່ອນຳມາເປັນຫຼັກຖານປະກອບສຳນວນຄະດີ. ປັດຈຸບັນເຈົ້າໜ້າທີ່ຍັງຄົງເລັ່ງສືບສວນ ແລະ ກໍຂະຫຍາຍຜົນຢ່າງຕໍ່ເນື່ອງ ເພື່ອຕິດຕາມ ແລະ ກໍນຳຕົວຜູ້ຮ່ວມຂະບວນການທີ່ວ່າຍັງຫຼົບໜີມາດຳເນີນຄະດີຕາມກົດໝາຍ, ພ້ອມທັງສືບສວນຫາວ່າຍັງມີຜູ້ຮ່ວມຂະບວນການ ຫຼືວ່າຜູ້ໃຫ້ການຊ່ວຍເຫຼືອຄົນອື່ນໆອີກຫຼືບໍ່. ກໍລະນີນີ້ຖືວ່າເປັນຕົວຢ່າງຂອງການປະຕິບັດງານສືບສວນທີ່ອາໄສການຂະຫຍາຍຜົນຈາກເຫດການເລັກນ້ອຍ ຈົນສາມາດເຊື່ອມໂຍງໄປສູ່ການຂີ້ຄາຍຄະດີອາຊະຍາກຳທີ່ສຳຄັນ ແລະ ກໍນຳຜູ້ຕ້ອງຫາມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆເນາະ ທີ່ວ່າເກີດຂຶ້ນ ແລະ ກໍມີການແຊກັນຫຼາຍໃນໂຊຊຽວຂອງລາວ ໂດຍສະເພາະໃນມື້ວານນີ້. ຄືດວງຄົນເຮົາຄາດມັນຊິສວຍ ເໝືອນທຸກຢ່າງມັນຖືກກຳນົດເອົາໄວ້ແລ້ວ ແລະ ກໍອຸດສ່າໜີລອດການປຸ້ນຮ້ານຄຳເນາະ ກໍຄືຄະດີເລື່ອງຂອງການປຸ້ນຮ້ານຄຳ ອຸດສ່າວ່າໜີລອດໄປໄດ້ຕັ້ງປີກວ່າໆ ແຕ່ມາຖືກຈັບຍ້ອນວ່າອຸບັດຕິເຫດ ຊ້ຳບໍ່ໜຳເນາະ ຍັງລາກໝູ່ມາຊ່ວຍນຳອີກ ຫຼັງຈາກທີ່ວ່າມີການສືບສວນຂະຫຍາຍຜົນຂອງເຈົ້າໜ້າທີ່ ຈົນພົບວ່າມັນກ່ຽວຂ້ອງກັບເລື່ອງຂອງການປຸ້ນຮ້ານຄຳທີ່ເກີດຂຶ້ນທີ່ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ. ງານນີ້ຕ້ອງຊົມເຊີຍເຈົ້າໜ້າທີ່ເຮັດວຽກໄດ້ດີ ແລະ ກໍບໍ່ປ່ອຍຜ່ານເລື່ອງຂອງເບາະແສຕ່າງໆເນາະ ທີ່ວ່າພົບກໍຄືລົດລົ້ມເອງ ແຕ່ວ່າໄປພົບລູກປືນອາກາຈຳນວນຫຼາຍ 104 ນັດ ຈຶ່ງເຮັດໃຫ້ເຈົ້າໜ້າທີ່ເອະໃຈ ແລະ ກໍມີການສອບສວນສືບສວນຂະຫຍາຍຜົນໄປຈົນຮູ້ວ່າ ເປັນໜຶ່ງໃນຜູ້ທີ່ວ່າຮ່ວມເລື່ອງຂອງການປຸ້ນຮ້ານຄຳທີ່ວ່າເກີດຂຶ້ນໃນປີທີ່ແລ້ວ ທີ່ກາຍເປັນຂ່າວໂດ່ງດັງ. ສຳລັບເຫດການປຸ້ນຮ້ານຄຳແມ່ນເກີດຂຶ້ນໃນເວລາ 14 ໂມງ 28 ນາທີ ຂອງວັນທີ 15 ກຸມພາ 2025 ກໍຄືມີຄົນຮ້າຍສອງຄົນໄດ້ຂີ່ລົດຈັກມາພ້ອມກັບປືນ ກໍ່ເຫດປຸ້ນຮ້ານຄຳໂດຍການຂົ່ມຂູ່ເຈົ້າຂອງຮ້ານ ແລະ ກໍມີການທຸບເອົາຕູ້ຄຳ. ຫຼັງຈາກນັ້ນກໍຄືຈັບເອົາຄຳຈຳນວນຫຼາຍໃນເວລານັ້ນ ຈົນທັງສອງຄົນໄດ້ຫາຍໄປແບບບໍ່ມີຮ່ອງຮອຍ. ເຈົ້າໜ້າທີ່ບໍ່ສາມາດຈັບໄດ້ ແລ້ວເລື່ອງກໍງຽບຫາຍໄປ ຜ່ານມາເກືອບປີກວ່າໆແລ້ວເນາະ ກໍຄືມາຈັບໄດ້ກໍຍ້ອນວ່າເກີດເຫດການລົດລົ້ມເອງ ອຸບັດຕິເຫດ. ຫຼັງຈາກນັ້ນເຈົ້າໜ້າທີ່ສືບສວນໄປຈຶ່ງຮູ້ເຖິງວ່າເປັນຜູ້ຮ່ວມຂະບວນການເລື່ອງຂອງການປຸ້ນຄຳເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລົດຕູ້ຂົນສົ່ງແຮງງານລາວໄດ້ເກີດອຸບັດຕິເຫດໃນປະເທດໄທອີກແລ້ວເນາະ ກໍຄືສຽດຕາຍຍົກຄັນ, ບາດເຈັບທັງໝົດແມ່ນ 13 ລາຍ, ສາຫັດສອງລາຍ, ມີຄົນໄທໜຶ່ງຄົນ ແລະ ກໍຄົນລາວໜຶ່ງຄົນ, ເຊິ່ງຕອນນີ້ຍັງບໍ່ຮູ້ຊະຕາກຳ. ໃນວັນທີ 29 ມິຖຸນາ 2026 ລົດຕູ້ໂດຍສານບັນທຸກແຮງງານລາວປະສົບອຸບັດຕິເຫດບໍລິເວນທາງຫຼວງແຜ່ນດິນໝາຍເລກທີ 12 ສາຍມຸກດາຫານ-ກາລະສິນ ກ່ອນທີ່ຈະຮອດທາງເຂົ້າຊ່ອງເຂົາຄູ່ ໃນເຂດອຳເພີໜອງສູງ ຈັງຫວັດມຸກດາຫານ. ໃນຈຸດເກີດເຫດ ເຈົ້າໜ້າທີ່ພົບລົດຕູ້ໂດຍສານຍີ່ຫໍ້ໂຕໂຍຕ້າຄອມມິວເຕີສີຂາວ ໝາຍເລກທະບຽນ ນຄ 675 ລະຍອງ ເສຍຫຼັກຕົກລົງເກາະກາງຖະໜົນ ແລະ ກະພຸ່ງຊົນໄປຕຳເສົາໄຟສ່ອງສະຫວ່າງ ຈົນເຮັດໃຫ້ລົດຖະໄຫຼ ແລະ ກະພິກຄວ່ຳ ສ້າງຄວາມເສຍຫາຍຢ່າງໜັກ. ອຸບັດຕິເຫດໃນຄັ້ງນີ້ກໍຄືມີຜູ້ບາດເຈັບທັງໝົດແມ່ນ 13 ຄົນ ນັບລວມທັງຄົນຂັບລົດ. ໃນນັ້ນກໍຈະມີຜູ້ບາດເຈັບສາຫັດ ກໍຄືບາດເຈັບໜັກສອງຄົນ ປະກອບດ້ວຍຄົນຂັບລົດຊາວໄທ ແລະ ກັບຜູ້ໂດຍສານທີ່ເປັນຜູ້ຍິງຊາວ ສປປ ລາວ ໜຶ່ງຄົນ. ທັງສອງຖືກໜ່ວຍກູ້ໄພນຳສົ່ງໂຮງໝໍມຸກດາຫານເພື່ອຮັບການປິ່ນປົວຢ່າງເລັ່ງດ່ວນ. ສ່ວນຜູ້ບາດເຈັບລາຍອື່ນໆ ຖືກນຳສົ່ງໄປປິ່ນປົວທີ່ໂຮງໝໍໜອງສູງ. ຈາກການສອບສວນເບື້ອງຕົ້ນ ພົບວ່າຜູ້ໂດຍສານສ່ວນໃຫຍ່ເປັນແຮງງານຊາວ ສປປ ລາວ ທີ່ວ່າມີພູມລຳເນົາສ່ວນໃຫຍ່ຢູ່ໃນແຂວງສະຫວັນນະເຂດຂອງ ສປປ ລາວ. ພວກເຂົາເດີນທາງອອກຈາກຈັງຫວັດລະຍອງ ໂດຍເໝົາລົດຕູ້ຄັນດັ່ງກ່າວ ອອກເດີນທາງໃນເວລາ 20 ໂມງ ຂອງວັນທີ 28 ມິຖຸນາ 2026 ເພື່ອທີ່ຈະໄປຈ້ຳກາໜັງສືເດີນ ທາງ ຫຼືວ່າພາສປອດ ຢູ່ດ່ານພົມແດນມຸກດາຫານ ຕຳບົນບາງຊາຍໃຫຍ່ ອຳເພີເມືອງມຸກດາຫານ ກ່ອນທີ່ຈະເດີນທາງກັບໄປຍັງຈັງຫວັດລະຍອງ ໃນເວລາປະມານ 10 ໂມງຂອງວັນທີ 29 ມິຖຸນາ 2026. ແຕ່ຫຼັງຈາກລົດອອກຈາກອຳເພີເມືອງຂອງມຸກດາຫານກໍບໍ່ໄດ້ດົນປານໃດ ລົດຕູ້ໄດ້ເສຍຫຼັກຈົນເກີດອຸບັດຕິເຫດ. ເຈົ້າໜ້າທີ່ຄາດຄະເນເບື້ອງຕົ້ນວ່າ ສາເຫດອາດຈະເກີດຈາກຄົນຂັບລົດພັກຜ່ອນບໍ່ພຽງພໍຈົນເກີດອາການຫຼັບໃນ ແລະ ກໍບໍ່ສາມາດທີ່ຈະຄວບຄຸມພາຫະນະໄດ້. ຢ່າງໃດກໍຕາມ, ສາເຫດທີ່ແທ້ຈິງຍັງຕ້ອງໄດ້ລໍຖ້າຜົນຂອງການສືບສວນຈາກເຈົ້າໜ້າທີ່ທີ່ກ່ຽວຂ້ອງ. ການກວດສອບເອກະສານຂອງຜູ້ໂດຍສານທັງໝົດພົບວ່າທຸກຄົນມີໜັງສືເດີນທາງ ແລະ ກະເອກະສານເຂົ້າອອກປະເທດໄທຖືກຕ້ອງຕາມກົດໝາຍທຸກປະການ. ໃນນັ້ນຜູ້ໂດຍສານ 11 ຄົນປະສົງທີ່ຈະເດີນທາງໄປເຮັດວຽກທີ່ຈັງຫວັດລະຍອງຕໍ່, ສ່ວນອີກໜຶ່ງຄົນປະສົງທີ່ຈະເດີນທາງກັບສູ່ແຂວງສະຫວັນນະເຂດຂອງ ສປປ ລາວ. ສ່ວນການໃຫ້ຄວາມຊ່ວຍເຫຼືອຂອງຜູ້ປະສົບເຫດ, ທາງບໍລິສັດລົດຕູ້ ແລະ ກະບໍລິສັດປະກັນໄພ ໄດ້ຢືນຢັນວ່າຈະຮັບຜິດຊອບຄ່າຮັກສາພະຍາບານ, ຄ່າໃຊ້ຈ່າຍໃນການເດີນທາງ, ລວມທັງເລື່ອງຂອງການຈັດຫາພາຫະນະໃຫ້ຜູ້ທີ່ວ່າຈະເດີນທາງກັບ ສປປ ລາວ ຫຼືວ່າເດີນທາງຕໍ່ໄປທີ່ຈັງຫວັດລະຍອງຂອງປະເທດໄທ, ໂດຍຈະເປັນຜູ້ຮັບຜິດຊອບຄ່າໃຊ້ຈ່າຍ ແລະ ກະການຊ່ວຍເຫຼືອທັງໝົດ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຄືແຮງງານລາວເກີດອຸບັດຕິເຫດ ຊ່ວງນີ້ຢາກວ່າລຽນຕິດເນາະ, ຊ່ວງນີ້ແຮງງານລາວຕ້ອງໄດ້ລະມັດລະວັງ. ສຳລັບທ່ານໃດທີ່ວ່າຈະເດີນທາງໄປຕໍ່ບັດຕໍ່ເບີ ຄວນລະມັດລະວັງໃຫ້ຫຼາຍຂຶ້ນ ເພາະວ່າອຸບັດຕິເຫດເກີດຂຶ້ນຕິດໆກັນເນາະ. ແລະກະກ່ອນໜ້ານີ້ກະນຳສະເໜີໄປຫວ່າງບໍ່ດົນເນາະ, ກໍຄືລົດປະຈຳທາງນີ້ໜ້າຈະປອດໄພກວ່າ ຄັນວ່າເປັນແບບນີ້ເນາະ. ລົດຂົນສົ່ງແຮງງານທີ່ວ່າເກີດອຸບັດຕິເຫດສ່ວນໃຫຍ່ແມ່ນເກີດຂຶ້ນກັບລົດຕູ້ທີ່ເປັນແບບເຊົ່າເໝົາຄັນເນາະ, ກໍຄືແບບວ່າມານຳກັນຫຼາຍໆຄົນ, ສ່ວນໃຫຍ່ນີ້ຈະອອກລົດເວລາກາງຄືນ ແລ້ວກໍຮອດດ່ານຕອນເຊົ້າ, ຕໍ່ບັດແລ້ວກໍຈະກັບເລີຍ, ສົ່ງຜົນໃຫ້ໂຊເຟີນີ້ພັກຜ່ອນບໍ່ພຽງພໍ, ເປັນເຫດໃຫ້ເກີດອຸບັດຕິເຫດໄດ້ງ່າຍ ເນື່ອງຈາກວ່າຂັບລົດຄົນດຽວ. ຄືຕອນກາງຄືນເຂົາຈະອອກຈາກລະຍອງມາທີ່ນີ້ເນາະ, ກໍຄືມາທີ່ດ່ານໜອງ ຂໍອະໄພ ກໍຄືດ່ານມຸກດາຫານ, ຫຼັງຈາກນັ້ນຈ້ຳປຸບ ແລ້ວກະຈະກັບເຂົ້າມາ ແລ້ວກະຈະກັບໄປລະຍອງຄືເກົ່າ. ສະນັ້ນຈຶ່ງເຮັດໃຫ້ຄົນຂັບລົດນີ້ພັກຜ່ອນບໍ່ພຽງພໍ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄື ປກສ ແຂວງຄຳມ່ວນ ສົ່ງມອບຜູ້ຕ້ອງຫາຄະດີແກັງສະແກມເມີຈຳນວນ 115 ຄົນ ໃຫ້ກົມຕຳຫຼວດຄຸ້ມຄອງຄົນຕ່າງປະເທດດຳເນີນຄະດີຕາມກົດໝາຍ. ໃນວັນທີ 26 ມິຖຸນາ 2026 ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ສັງກັດຫ້ອງສັນຕິບານ ກອງບັນຊາການ ປກສ ແຂວງຄຳມ່ວນ ຮ່ວມກັບພະແນກຕຳຫຼວດເສດຖະກິດ ໄດ້ສົ່ງມອບຜູ້ຖືກຫາໃນຄະດີສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼືວ່າສະແກມເມີ ໃຫ້ແກ່ກັບກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເພື່ອດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ. ຜູ້ຖືກຫາທີ່ຖືກສົ່ງມອບມີທັງໝົດແມ່ນ 115 ຄົນ, ເປັນເພດຍິງເຈັດຄົນ, ໃນນັ້ນປະກອບມີສັນຊາດຈີນຈຳນວນ 104 ຄົນ ແລະ ມີເພດຍິງສາມຄົນ, ສັນຊາດມຽນມາຈຳນວນເຈັດຄົນ ເປັນເພດຍິງສາມຄົນ ແລະ ກະສັນຊາດເອທິໂອເປຍສາມຄົນ ແລະ ສັນຊາດຢູເຄຣນໜຶ່ງຄົນ ເປັນເພດຍິງ. ນອກຈາກການສົ່ງມອບຜູ້ຖືກຫາແລ້ວ, ເຈົ້າໜ້າທີ່ຍັງໄດ້ສົ່ງມອບຂອງກາງທີ່ຍຶດໄດ້ຈາກການປາບປາມ ປະກອບດ້ວຍຄອມພິວເຕີຕັ້ງໂຕະແມ່ນ 137 ໜ່ວຍ ແລະ ຄອມພິວເຕີທີ່ເປັນໂນ້ດບຸກສີ່ໜ່ວຍ, ໂທລະສັບມືຖືແມ່ນ 757 ໜ່ວຍ ແລະ ກະເຄື່ອງພິມອີກສອງເຄື່ອງ. ການຈັບກຸມແກັງສະແກມເມີໃນຄັ້ງນີ້ເປັນຜົນມາຈາກການປະຕິບັດງານສອງຄັ້ງຕິດຕໍ່ກັນ. ຄັ້ງທຳອິດໃນວັນທີ 20 ມິຖຸນາ 2026 ເຈົ້າໜ້າທີ່ໄດ້ເຂົ້າກວດຄົ້ນຮ້ານຄາຣາໂອເກະ KTV ຊຽວຕົງບູ ບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ ສາມາດຈັບກຸມຜູ້ຕ້ອງສົງໄສໄດ້ທັງໝົດແມ່ນ 65 ຄົນ ແລະ ປະກອບດ້ວຍສັນຊາດຈີນ 54 ຄົນ ແລະ ສັນຊາດມຽນມາເຈັດຄົນ, ເພດຍິງສາມຄົນ, ສັນຊາດເອທິໂອເປຍສາມຄົນ ແລະ ສັນຊາດຢູເຄຣນໜຶ່ງຄົນ, ເປັນຍິງໜຶ່ງຄົນ. ພ້ອມກັນນັ້ນຍັງສາມາດຍຶດຂອງກາງໄດ້ແກ່ຄອມພິວເຕີຕັ້ງໂຕະແມ່ນ 65 ໜ່ວຍ, ຄອມພິວເຕີໂນ້ດບຸກແມ່ນສີ່ໜ່ວຍ ແລະ ກະໂທລະສັບມືຖື 420 ໜ່ວຍ. ຕໍ່ມາໃນວັນທີ 23 ມິຖຸນາ 2026 ເຈົ້າໜ້າທີ່ໄດ້ເຂົ້າກວດຄົ້ນຣີສອດ ໂອຊຽນວິວ ຕັ້ງຢູ່ເຂດບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນ ແລະ ສາມາດກັກຕົວຜູ້ຕ້ອງສົງໄສໄດ້ອີກ 50 ຄົນ ເປັນເພດຍິງສາມຄົນ ໂດຍທັງໝົດເປັນສັນຊາດຈີນ, ພ້ອມທັງຍຶດຂອງກາງປະກອບມີຄອມພິວເຕີຕັ້ງໂຕະ 72 ໜ່ວຍ ແລະ ກະເຄື່ອງພິມອີກສອງເຄື່ອງ ແລະ ໂທລະສັບມືຖື 337 ເຄື່ອງ. ຈາກການສືບສວນເບື້ອງຕົ້ນພົບວ່າກຸ່ມຄົນທີ່ຖືກກ່າວຫາ ມີພຶດຕິກຳກໍຄືລະເມີດກົດໝາຍຂອງ ສປປ ລາວ ຫຼາຍປະການ, ລວມທັງການລະເມີດເລື່ອງຂອງລະບຽບວ່າດ້ວຍການເຂົ້າ ແລະ ອອກ ແລະ ກະການຄຸ້ມຄອງຄົນຕ່າງປະເທດ, ການດຳເນີນທຸລະກິດ ຫຼືວ່າປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ, ການລັກລອບພັກອາໄສຢູ່ໃນ ສປປ ລາວ ຢ່າງຜິດກົດໝາຍ ແລະ ການກໍ່ອາຊະຍາກຳດ້ານການສໍ້ໂກງຜ່ານລະບົບໂທລະຄົມ ແລະ ການສື່ສານ. ພາຍຫຼັງການສົ່ງມອບຜູ້ຖືກຫາ ແລະ ກະຂອງກາງທັງໝົດຈະຖືກກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ຮັບໄປສືບສວນຂະຫຍາຍຜົນ ແລະ ກະດຳເນີນຄະດີຕາມກົດໝາຍ. ແລະຕໍ່ມາເນາະ ເຮົາມາເບິ່ງອີກຂ່າວໜຶ່ງເນາະ ກໍຄື ປກສ ແຂວງເຊກອງ ຈັບກຸມແກັງສະແກມເມີໄດ້ 101 ຄົນ ຢູ່ເຮືອນພັກເຊົາເມືອງລະມາມ ແລະກໍເມືອງທ່າແຕງ. ຂ່າວແຂວງເຊກອງລາຍງານວ່າ ໃນວັນທີ 22 ມິຖຸນາ 2026 ເຈົ້າໜ້າທີ່ວິຊາສະເພາະ ປກສ ແຂວງເຊກອງ ສົມທົບກັບກອງບັນຊາການທະຫານແຂວງ ແລະ ອົງການໄອຍະການປະຊາຊົນແຂວງ ໄດ້ບຸກເຂົ້າກວດຄົ້ນເຮືອນພັກເຊົາໃນເທດສະບານເກົ້າຈຸດ ກໍຄືບ້ານເພຍໃໝ່ ແລະກະບ້ານໂນນມີໄຊ, ບ້ານໂພນ, ບ້ານໂພໄຊ ຂອງເມືອງລະມາມ ແລະກະບ້ານທ່າແຕງ ເໜືອເມືອງທ່າແຕງ. ຜ່ານການກວດຄົ້ນພົບເຫັນ ແລະກະຈັບກຸມກຸ່ມເປົ້າໝາຍທັງໝົດເປັນຄົນຕ່າງປະເທດແມ່ນ 101 ຄົນ, ເປັນເພດຍິງແມ່ນຫົກຄົນ, ລວມມີສາມສັນຊາດ ກໍຄືສັນຊາດຈີນ 90 ຄົນ, ຍິງສອງຄົນ, ສັນຊາດຍີ່ປຸ່ນເຈັດຄົນ ແລະກະສັນຊາດກຳປູເຈຍສີ່ຄົນ, ເປັນເພດຍິງສີ່ຄົນ. ໃນນັ້ນຈັບກຸມໄດ້ກຸ່ມສະແກມເມີມີ 63 ຄົນ, ຍິງຫົກຄົນ, ເປັນຄົນສັນຊາດຈີນ 59 ຄົນ, ຍິງສອງຄົນ, ສັນຊາດກຳປູເຈຍສີ່ຄົນ ແລະ ເປັນເພດຍິງທັງສີ່ຄົນ, ພ້ອມທັງຍຶດຂອງກາງເປັນຄອມພິວເຕີເກົ້າໜ່ວຍ, ບັດ ATM 43 ບັດ, ປືນສັ້ນໜຶ່ງກະບອກ, ໂທລະສັບມືຖື 1,331 ໜ່ວຍ ແລະ ເງິນກີບຈຳນວນ 62 ລ້ານກີບ, ເງິນໂດລາແມ່ນ 4,011 ໂດລາສະຫະລັດ, ເງິນກຳປູເຈຍ 353,600 ຣຽວ, ຢາເມັດຄ້າຍຄືກັບຢາບ້າສອງເມັດ ແລະກະອຸປະກອນການເສບໜຶ່ງຊຸດ, ແປ້ງທີ່ເປັນຜົງຄ້າຍຄືກັບຜົງເຄແປດຖົງນ້ອຍ ແລະກະອື່ນໆອີກຫຼາຍລາຍການ. ແລະຕໍ່ມາກໍຄືກຸ່ມຄົນຕ່າງປະເທດມີການລັກລອບເຂົ້າເມືອງຜິດກົດໝາຍທັງໝົດແມ່ນ 38 ຄົນ, ເປັນສັນຊາດຈີນ 31 ຄົນ ແລະກະສັນຊາດຍີ່ປຸ່ນເຈັດຄົນ, ໂດຍມີເຄື່ອງຕິດຕົວໂທລະສັບ 41 ໜ່ວຍ ແລະກະ iPad ໜຶ່ງໜ່ວຍ, ບັດ ATM 20 ບັດ ແລະກະບັດປະຈຳຕົວແປດບັດ, ເງິນກີບ 18,749,000 ກີບ ແລະກະເງິນດົງແມ່ນ 670,000 ດົງ, ເງິນໂດລາແມ່ນ 195 ໂດລາ ແລະກະສາຍຄໍຄ້າຍຄືຄຳໜຶ່ງເສັ້ນ. ປັດຈຸບັນທາງເຈົ້າໜ້າທີ່ກ່ຽວຂ້ອງຍັງສືບຕໍ່ດຳເນີນການສືບສວນສອບສວນຜູ້ຕ້ອງຫາທັງໝົດ ໃຫ້ການລະອຽດຈະແຈ້ງ ເພື່ອຂະຫຍາຍຜົນເກັບກຳຂໍ້ມູນ ແລະກະນຳຕົວເຈົ້າຂອງສະຖານທີ່ພັກເຊົາທີ່ເປີດບໍລິການມາສືບສວນສອບສວນ ແລະກະດຳເນີນຄະດີຕາມລະບຽບກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ແລະ ເຮົາຂໍຝາກເນາະ ສຳລັບທ່ານໃດມີແຜນທີ່ຈະມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ຖືວ່າເຂົ້າມາຕອນນີ້ກຳລັງດີ ເພາະວ່ານັກທ່ອງທ່ຽວກຳລັງເຂົ້າມາຫຼາຍ ແລະກະສະຖານທີ່ທ່ອງທ່ຽວຕ່າງໆກຳລັງຄຶກຄັກ, ແຕ່ຢ່າລືມຊອກຫາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບຕ່າງໆທີ່ຈະເອົາປຽບທ່ານ. ຢ່າລືມເຂົ້າໄປສຶກສາຂໍ້ມູນລ່ວງໜ້າໄດ້ທີ່ເວັບໄຊ migura.com ເຊິ່ງທ່ານຈະໄດ້ຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃໝ່ໆໃນລາວ ແລະກະເລື່ອງຂອງຮ້ານອາຫານຕ່າງໆ, ເລື່ອງຂອງສະຖານທີ່ພັກ, ບ້ານພັກ, ໂຮງແຮມ ແລະກະເລື່ອງຂອງລົດເຊົ່າ, ເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທົວຕ່າງໆ, ເຊິ່ງທ່ານສາມາດລົງທະບຽນໄດ້ງ່າຍໆ ໂດຍສາມຂັ້ນຕອນ, ລົງທະບຽນດ້ວຍເບີໂທລະສັບໄດ້ທຸກປະເທດທົ່ວໂລກ ແລະກະລົງທະບຽນດ້ວຍອີເມວ ແລະກະລົງທະບຽນດ້ວຍເຟສບຸກຂອງທ່ານ. ທ່ານໃດທີ່ວ່າຍັງລົງທະບຽນບໍ່ເປັນເນາະ ຢ່າລືມກົດເຂົ້າໄປເບິ່ງໃນຄອມເມັນຂອງເຮົາ ແລະກະຈະມີວິທີການເລື່ອງຂອງການສອນລົງທະບຽນເນາະ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.